ແລ້ວເນາະ ກະເລີ່ມຈາກເຮົາຈະມາສ້າງ ໃຊ້ຄຳສັ່ງໝົດ ເລີ່ມຈາກການເຂົ້າໂປຣແກຣມກ່ອນເນາະ. ເມື່ອເຂົ້າມາແລ້ວ ເຮົາໄປເລືອກດ້ານໃດກໍໄດ້ເນາະ ທີ່ເປັນມຸມມອງເນາະ ແຕ່ວ່າຂ້າພະເຈົ້າຈະເລືອກດ້ານທັອບ ເລືອກສະເກັດ. ຈາກນັ້ນເຮົາໄປໃສ່ທີ່ໂໝດສະເກັດເນາະ ໄປທີ່ຄຳສັ່ງຊີໂຄ ໃນຄຳສັ່ງຊີໂຄນີ້ກໍຈະມີແບບຊີໂຄ ແລ້ວກໍແບບພາຣາມິເຕີຊີໂຄ ສອງອັນນີ້ໃຊ້ແນວໃດ? ອັນທີໜຶ່ງກໍຄືໃຊ້ລັກສະນະວ່າ ເຮົາມາເຮັດເປັນໝົດເລີຍ ເປັນເສັ້ນໝົດເລີຍ. ລັດສະໝີກໍໃສ່ໄປຕາມຂະໜາດວ່າ ຂະໜາດເທົ່າໃດ ເຮົາກໍໃສ່ໄປຕາມນັ້ນ. ສ່ວນພາຣາມິເຕີຊີໂຄນີ້ ເຮົາຈະເປັນຈຸດຈ້ຳຕົວໜຶ່ງ ແລ້ວເອີ້ນວ່າຂອບ ເສັ້ນຂອບງານເນາະ ແລ້ວຈຶ່ງຂະຫຍາຍອອກແນວນີ້ ເອີ້ນວ່າເປັນຈຸດຂອບງານ ຕ່າງຈາກຕົວນີ້ຈະເປັນເຊັນເຕີງານເນາະ ຈະມີຈຸດທີໜຶ່ງ ແລະ ຈຸດທີສອງ ກໍສາມາດເຮັດໄດ້ນີ້ ຈຸດທີສາມກໍອັນນີ້ເນາະ ອັນນີ້ມີລັກສະນະຂອງວົງມົນ. ຊັ້ນການນຳໃຊ້ວົງມົນນີ້ ດຽວຈະມີແບບໃຫ້ເນາະ. ເຮົາກັບຂຶ້ນມາໃນຂັ້ນຕອນຂອງທັອບແພນເນາະ ເຮົາໄປໃຊ້ຄຳສັ່ງສະເກັດອີກເທື່ອໜຶ່ງ ຄັດຂໍ້ນີ້ອອກເນາະ ຄັດຂໍ້ນີ້ມັນອອກ ຊິເຮົາໄປເຂົ້າບ່ອນສະເກັດຄືເກົ່າ ແລ້ວເຮົາກໍໄປເລືອກໝວດຄຳສັ່ງຂອງຊີໂຄ ກໍຕິກເຊັນເຕີ ເມື່ອຕິກເຂົ້າເຊັນເຕີແລ້ວກໍຕິກອອກມາ ແລ້ວໃສ່ຂະໜາດຂອງຕົ້ນງານ. ຕົວຢ່າງວ່າເຮົາຕ້ອງການຂະໜາດທີ່ 100 ມິນລີແມັດ ໃສ່ຂະໜາດອັນນີ້ເນາະ ແລະກະສ້າງອີກຕົວໜຶ່ງ ໂດຍຢູ່ໃນຈຸດອໍຣິຈິນນີ້ນະ ມັນຈະເປັນຈຸດສູນເນາະ ເຮົາສາມາດເອົາເມົາສ໌ໄປຊີ້ໃສ່ຈຸດສູນຫັ້ນ ແລ້ວດຶງອອກມານີ້ ມັນຈະມີເສັ້ນປະໃຫ້ ເອີ້ນວ່າສະແດງເຖິງວ່າ ຈາກເຊັນເຕີນີ້ມາຮອດນີ້ແມ່ນເສັ້ນດຽວກັນ ເອີ້ນວ່າຊື່ກັນເນາະ ລະນາບດຽວກັນ ລະນາບດຽວກັນ ເປັນອັນນີ້. ຈາກນັ້ນກະໃສ່ຂະໜາດລັດສະໝີໄປກໍໄດ້ ຫຼືວ່າຈະອອກກ່ອນກໍໄດ້ ແລ້ວເຮົາຈຶ່ງໃສ່ຂະໜາດອີກເທື່ອໜຶ່ງ. ແຕ່ວ່າໃນວິດີໂອນີ້ແມ່ນແບບມັນຂະໜາດສ່ຳກັນເນາະ ເຈົ້າຈະໃສ່ໃນເລື່ອງຂອງຄຳສັ່ງບັງຄັບເນາະ ບັງຄັບ ເຮົາຕິກໃສ່ເສັ້ນນີ້ແລ້ວ ເຮົາກົດຄອນໂທນຄ້າງໄວ້ ແລ້ວມາຕິກອີກເສັ້ນໜຶ່ງ ມັນຈະໂຊລາຍການຂຶ້ນມາໃຫ້ເບິ່ງເນາະ. ອັນທີໜຶ່ງກໍຄືເປັນເສັ້ນ ເອີ້ນວ່າຕິກແລ້ວມັນຈະກັບໄປຢູ່ນຳກັນເນາະ ຕົວນີ້ເອີ້ນວ່າຈຸຂອບງານ ຄືເສັ້ນນີ້ກັບເສັ້ນນີ້ມັນຈຸຫາກັນເນາະ ຈຸຫາກັນ. ສ່ວນຕົວນີ້ເອີ້ນວ່າຮ່ວມສູນດຽວກັນ ແລະ ຕົວນີ້ແມ່ນເທົ່າກັນ ກໍຄືຂະໜາດ 100 ມິນລີແມັດນັ້ນ ເມື່ອເຮົາຕິກເທົ່າກັບນີ້ ມັນກໍຈະເທົ່າກັບ 100 ມິນລີແມັດ. ຄັນເຮົາດັບ ຕັດແກ້ຕົວນີ້ ແກ້ 100 ຕົວທີສອງກໍຈະແກ້ ເພາະມີຄຳສັ່ງຄ້າງໄວ້ຢູ່. ຄັນເຮົາຕ້ອງການບໍ່ໃຫ້ມັນເປັນ ເຮົາກໍຕິກໃສ່ນີ້ ແລ້ວກໍດີລີດອອກເນາະ ຕົວຢ່າງເນາະ ຈາກ 100 ຂ້າພະເຈົ້າເປັນ 150. ຈັ່ງຊີ້ເນາະ ມັນຈະບໍ່ຮ່ວມສູນ. ກໍລະນີມັນຮ່ວມສູນເດ້ ຕົວຢ່າງວ່າ ເທົ່າກັບ ຮ່ວມສູນກໍຄື ເຮົາເທົ່າກັບເປັນຈັ່ງຊີ້ແລ້ວເນາະ ມັນເທົ່າກັນແລ້ວ ຕົວຢ່າງ 100 ກັບຂຶ້ນມາ ມັນກໍຈະກັບຂຶ້ນມາຄືເກົ່າເນາະ. ວິທີການມັນກໍຈະງ່າຍຂຶ້ນເນາະ ໄວຂຶ້ນ ແລະ ກໍໃຊ້ຂະໜາດໄລຍະຫ່າງລະຫວ່າງເຊັນເຕີຂອງສອງອັນນີ້ ໃນແບບແມ່ນ 200 ເນາະ 200 ມິນລີແມັດ ປະມານນີ້. ແຕ່ໃນນີ້ເຮົາຕ້ອງການຈະສ້າງອີກຕົວໜຶ່ງ ກໍຄືການນຳໃຊ້ເສັ້ນຊື່ເນາະ ຈາກບົດຮຽນທີ່ແລ້ວນີ້ມາໃຊ້ເນາະ ກໍຄືເຮົາເອົາຈຸດເຊັນເຕີສູນປາຍນີ້ເນາະ ຈຸດຂອບງານເທິງນີ້ ແລ້ວກໍອອກຄຳສັ່ງເຊເລັກ ແລ້ວກໍເຂົ້າຄຳສັ່ງໃໝ່ກໍໄດ້ເນາະ ເຊເລັກທູນຕົວເກົ່ານີ້ ຫຼືວ່າຈະໄປໃຊ້ຄຳສັ່ງລາຍຄືເກົ່າກໍໄດ້. ຕິກນີ້ ເອົາ ອອກຄຳສັ່ງ select ເຮົາກໍຊິໄດ້ແບບງານປະມານນີ້ເນາະ ແລະ ສ່ວນອື່ນໆ ເລື່ອງວ່າເຮົາໃຊ້ຄຳສັ່ງແກ້ໄຂ ຈະໃຊ້ແນວໃດເນາະ ໃນການແກ້ໄຂ. ວິທີການແກ້ໄຂກໍຄືເຮົາລົບເສັ້ນຊື່ນີ້ ອັນນີ້ອອກ ຈະເປັນຮ່ວມສູນດຽວກັນ ເອີ້ນວ່າການສ້າງລິ້ມເນາະ ໂດຍໃຊ້ຄຳສັ່ງ trim entity ນີ້ເນາະ ທີ່ເປັນມີດຕັດນີ້. ແລ້ວເຮົາກໍມາເລືອກຕົວສຸດທ້າຍເນາະ trim to closest ສ່ວນອື່ນແທ້ກະແລ້ວແຕ່ເຮົາຖະໜັດເນາະ ແຕ່ວ່າຊິແນະນຳໃນເລື່ອງຂອງ trim to close ໃຫ້ມັນໃຊ້ງານງ່າຍ. ເຮົາກໍຕິກໃສ່ທີ່ຂອບດ້ານທີ່ເຮົາຕ້ອງການອອກເນາະ ຕິກເສັ້ນທີ່ອອກ ມັນຈະເປັນຮ່ວມສູນດຽວກັນ ກໍຈະເປັນວິທີການແຕ້ມແບບໜຶ່ງທີ່ເຮັດໃຫ້ມີຄວາມວ່ອງໄວ ແລະ ກໍງ່າຍເນາະ. ລອງໄປໃຊ້ງານເບິ່ງເນາະ.